ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບບັນດາທ່ານເຂົ້າສູ່ການລາຍງານສົດຂ່າວພາກຄ່ຳປະຈຳວັນ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກຄ່ຳປະຈຳວັນເສົາທີ 7 ກຸມພາ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸດທິກຽດ ທະວີສຸກ ແລະ ສຸລິວັນ ພົນຢ້ຽມ ພ້ອມດ້ວຍລ່າມພາສາມືທັງສອງ ເສັງ ຢ່າງ ເຢະ ຢ່າງ ແລະ ຕິງ ລິງ ຈັນທະວົງໄຊ. ທ່ານຜູ້ຊົມທີ່ເຄົາລົບ, ຂ່າວພາກຄ່ຳໃນມື້ນີ້ ທຳອິດໄປຕິດຕາມຂ່າວຈາກທາງທ້ອງຖິ່ນ. ໄປເລີ່ມທີ່ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍຄະນະ ຢ້ຽມຢາມ ແລະ ລົງເຄື່ອນໄຫວເຮັດວຽກຢູ່ແຂວງເຊກອງ. ທ່ານ ຄຳແສນ ພະສະແຫວງ ກຳມະການພັກແຂວງ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າ ໄດ້ຍົກໃຫ້ເຫັນສະພາບໂດຍລວມຂອງພະແນກ ພາຍຫຼັງຍຸບໂຮມຂະແໜງພະລັງງານ ແລະ ບໍ່ແຮ່ ເຂົ້າກັບຂະແໜງອຸດສາຫະກຳ ແລະ ການຄ້າ. ມາຮອດປັດຈຸບັນ, ພະແນກອຸດສາຫະກຳ ແລະ ການຄ້າແຂວງ ປະກອບດ້ວຍ 10 ຂະແໜງການ, ມີພະນັກງານລັດຖະກອນທັງໝົດ 145 ຄົນ, ຍິງ 29 ຄົນ. ຈາກນັ້ນໄດ້ຊີ້ນຳນຳພາການຈັດວາງຊັບຊ້ອນພະນັກງານຄືນໃໝ່ ໃຫ້ສອດຄ່ອງກັບຄວາມຮູ້ຄວາມສາມາດຂອງພະນັກງານໃນຕົວຈິງ. ສ່ວນການຄຸ້ມຄອງວຽກງານອຸດສາຫະກຳປຸງແຕ່ງທົ່ວແຂວງ ມີໂຮງງານອຸດສາຫະກຳປຸງແຕ່ງ 113 ຫົວໜ່ວຍ. ວຽກງານຂະແໜງພະລັງງານ ມີເຂື່ອນໄຟຟ້າຜະລິດພະລັງງານໄຟຟ້າທັງໝົດ 51 ໂຄງການ, ມີກຳລັງຕິດຕັ້ງທັງໝົດ 7,580 ເມກາວັດ. ໃນນີ້ຂັ້ນລັດຖະບານອະນຸມັດມີ 32 ໂຄງການ, ຂັ້ນແຂວງອະນຸມັດ 19 ໂຄງການ. ທົ່ວແຂວງມີບ້ານທີ່ໄດ້ຊົມໃຊ້ໄຟຟ້າຖາວອນ 167 ບ້ານ, ກວມເອົາ 82 ກວ່າສ່ວນຮ້ອຍຂອງບ້ານທົ່ວແຂວງ. ວຽກງານທໍລະນີສາດ ແລະ ບໍ່ແຮ່ ມີໂຄງການຊອກຄົ້ນສຳຫຼວດທີ່ໄດ້ເຊັນສັນຍາກັບລັດຖະບານທັງໝົດ 11 ບໍລິສັດ, ມີ 12 ກິດຈະການ. ເນື້ອທີ່ລວມມີ 1,740 ກວ່າກິໂລຕາແມັດ, ປະກອບມີແຮ່ຄຳ, ແຮ່ເຫຼັກ, ແຮ່ບອກຊິດ, ແຮ່ຖ່ານຫີນ ແລະ ແຮ່ຫາຍາກ. ຈາກການພັດທະນາຂອງຫຼາຍໂຄງການນັ້ນ, ໂດຍລວມສາມາດເຮັດໃຫ້ການພັດທະນາທົ່ວແຂວງດີຂຶ້ນກວ່າເກົ່າ. ພາຍຫຼັງຮັບຊາບສະພາບໂດຍລວມແລ້ວ, ທ່ານ ມະໄລທອງ ກົມມະສິດ ກຳມະການສູນກາງພັກ, ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ກໍໄດ້ຊີ້ນຳ ແລະ ໂອ້ລົມ ໂດຍເນັ້ນໃຫ້ເອົາໃຈໃສ່ຄົ້ນຄວ້າບັນດາທ່າແຮງທີ່ຈະຂັບເຄື່ອນເສດຖະກິດຂອງແຂວງໃຫ້ດີຂຶ້ນ, ສ້າງແຜນແມ່ບົດຂອງພະແນກໃນການຈັດຕັ້ງປະຕິບັດບັນດາທ່າແຮງຂອງແຂວງແຕ່ລະໄລຍະ, ຊຸກຍູ້ວຽກງານອຸດສາຫະກຳປຸງແຕ່ງ, ພະລັງງານ, ທໍລະນີສາດ ແລະ ບໍ່ແຮ່, ຍົກສູງການຄ້າ ແລະ ການເຂົ້າເຖິງຕະຫຼາດ, ນະໂຍບາຍການຄ້າຍົກສູງອຸດສາຫະກຳ ແລະ ການຄ້າສີຂຽວ, ການຫັນເປັນດິຈິຕອນ, ການມີສ່ວນຮ່ວມ, ຂີດຄວາມອາດສາມາດໃນການລົງທຶນ, ການພັດທະນາແຫຼ່ງພະລັງງານໄຟຟ້າທີ່ມີໃຫ້ຫຼາກຫຼາຍຮູບແບບ ເປັນຕົ້ນ ການພັດທະນາແຫຼ່ງພະລັງງານລົມ, ພະລັງງານໄຟຟ້າແສງຕາເວັນ, ພະລັງງານໄຟຟ້ານ້ຳຕົກ ແລະ ພະລັງງານໄຟຟ້າຄວາມຮ້ອນຖ່ານຫີນ, ເຊິ່ງເປັນພະລັງງານທີ່ສາມາດຮັບໃຊ້ພາຍໃນ ແລະ ສົ່ງອອກຕ່າງປະເທດ, ເພື່ອຮັບຮອງບັນດາໂຮງຈັກໂຮງງານທີ່ຜະລິດ ແລະ ປຸງແຕ່ງດ້ານກະສິກຳ, ອຸດສາຫະກຳ, ພາກເອເລັກໂທຣນິກຕ່າງໆ ແລະ ເອື້ອອຳນວຍຕໍ່ການພັດທະນາເສດຖະກິດສັງຄົມຂອງແຂວງໃຫ້ດີຂຶ້ນໃນຕໍ່ໜ້າ. ແຂວງຄຳມ່ວນຈັດຝຶກອົບຮົມໃຫ້ແກ່ຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາແຫ່ງຊາດຂັ້ນແຂວງຊຸດທີ 5 ເຂດເລືອກຕັ້ງ 12 ແຂວງຄຳມ່ວນ. ເປັນປະທານໂດຍທ່ານ ບຸນມີ ພິມມະສອນ ປະທານສະພາປະຊາຊົນແຂວງຄຳມ່ວນ, ຮອງປະທານຄະນະກຳມະການເລືອກຕັ້ງຂັ້ນແຂວງ, ພ້ອມດ້ວຍບັນດາຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນຂັ້ນແຂວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ທ່ານ ບຸນມີ ພິມມະສອນ ໄດ້ກ່າວມີຄຳເຫັນວ່າ ກອງປະຊຸມຝຶກອົບຮົມຄັ້ງນີ້ມີຄວາມໝາຍ ແລະ ຄວາມສຳຄັນຢ່າງຍິ່ງ ເພື່ອໃຫ້ຜູ້ສະໝັກຮັບເລືອກຕັ້ງໄດ້ເຊື່ອມຊຶມຢ່າງເລິກເຊິ່ງ ແລະ ເພີ່ມຄວາມຮູ້ຄວາມເຂົ້າໃຈກ່ຽວກັບທີ່ຕັ້ງ, ພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ. ພ້ອມນັ້ນ, ຍັງໄດ້ຊີ້ແຈງເນື້ອໃນສຳຄັນຂອງມະຕິກົມການເມືອງສູນກາງພັກ ສະບັບເລກທີ 26/ກມສພ, ຄຳແນະນຳຂອງຄະນະກຳມະການລະດັບຊາດ ແລະ ຂໍ້ກຳນົດທາງກົດໝາຍກ່ຽວກັບຫຼັກການໃນການເລືອກຕັ້ງ, ການໂຄສະນາຫາສຽງ ແລະ ການພົບປະຜູ້ມີສິດປ່ອນບັດເລືອກຕັ້ງ ໃຫ້ຖືກຕ້ອງຕາມລະບຽບການ ແລະ ກົດໝາຍທີ່ກຳນົດໄວ້. ນອກຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມຍັງໄດ້ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ ກ່ຽວກັບທັກສະ, ເນື້ອໃນ ແລະ ວິທີການໃນການໂຄສະນາຫາສຽງ ເພື່ອໃຫ້ຜູ້ສະໝັກແຕ່ລະທ່ານກະກຽມວຽກງານໄດ້ຢ່າງຮອບດ້ານ, ລະອຽດ ແລະ ຄົບຖ້ວນ. ເຊິ່ງການຝຶກອົບຮົມຄັ້ງນີ້ແນໃສ່ໃຫ້ການໂຄສະນາຫາສຽງເປັນເອກະພາບ, ມີປະສິດທິພາບ ແລະ ບັນລຸຜົນສຳເລັດ. ເພື່ອກຽມຄວາມພ້ອມເຂົ້າສູ່ການເລືອກຕັ້ງຕົວຈິງໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້ ໃຫ້ບັນລຸຕາມເປົ້າໝາຍທີ່ວາງໄວ້. ແຂວງໄຊຍະບູລີ ຮ່ວມພິທີໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີແບບທາງໄກ. ໃຫ້ກຽດປາຖະກະຖາຂອງທ່ານສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ. ສຳລັບແຂວງໄຊຍະບູລີ ເຂົ້າຮ່ວມຂອງທ່ານປະລິນຍາເອກ ສີສອນພັນ ບຸນສີ ຮອງເລຂາພັກແຂວງ, ມີກຳມະການພັກແຂວງ, ປະທານ, ຮອງປະທານສະຫະພັນກຳມະບານຮາກຖານພະແນກການອ້ອມຂ້າງແຂວງ, ແຂກຖືກເຊີນ ພ້ອມດ້ວຍສະມາຊິກກຳມະບານເຂົ້າຮ່ວມ. ທ່ານສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ໄດ້ຍົກໃຫ້ເຫັນມູນເຊື້ອການກຳເນີດ, ການເຕີບໃຫຍ່ຂະຫຍາຍຕົວຂອງສະຫະພັນກຳມະບານລາວຄົບຮອບ 70 ປີ. ນັບແຕ່ປີ 1893 ເປັນຕົ້ນມາ, ປະເທດລາວເຮົາແມ່ນຕົກຢູ່ພາຍໃຕ້ການປົກຄອງຂອງພວກລ່າເມືອງຂຶ້ນຝຣັ່ງ. ກຳມະກອນລາວໄດ້ຖືກກົດຂີ່ຂູດຮີດແຮງງານຢ່າງໜັກໜ່ວງ. ພວກເຂົາບັງຄັບກຳມະກອນອອກແຮງງານ 14 ຫາ 16 ຊົ່ວໂມງຕໍ່ມື້, ອອກແຮງງານຫຼາຍ, ໃຫ້ຄ່າຕອບແທນໜ້ອຍ, ຖືກຕັດເງິນເດືອນ, ໄລ່ອອກການໂດຍບໍ່ມີເຫດຜົນພຽງພໍ, ຖືກທຸບຕີທໍລະມານຢ່າງແສນສາຫັດຈາກພວກນາຍທຶນ, ມີຄວາມສ່ຽງອັນຕະລາຍຕໍ່ການອອກແຮງງານ, ຊີວິດການເປັນຢູ່ຂອງກຳມະກອນ, ພວກແຮງງານ ແລະ ປະຊາຊົນລາວບັນດາເຜົ່າ ໄດ້ອົດຢາກຍາກແຄ້ນ, ບໍ່ໄດ້ຮັບຄວາມເປັນທຳ, ຂາດສິດເສລີພາບທາງດ້ານການເມືອງ ແລະ ກົດໝາຍ, ບໍ່ໄດ້ຮັບການດູແລດ້ານສະຫວັດດີການສັງຄົມ, ບໍ່ໄດ້ຮັບການສຶກສາຮ່ຳຮຽນ ແລະ ອື່ນໆ. ໂດຍພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ, ມາຮອດວັນທີ 1 ເດືອນກຸມພາ ປີ 1956 ສູນກາງພັກໄດ້ມີມະຕິຕົກລົງສ້າງຕັ້ງຫ້ອງການກຳມະບານຂຶ້ນຢ່າງເປັນທາງການ. ຈຸດປະສົງເພື່ອສືບຕໍ່ໂຄສະນາປຸກລະດົມຂົນຂວາຍເຕົ້າໂຮມກຳມະກອນຊາວພວກແຮງງານລາວບັນດາເຜົ່າ ໃຫ້ມີຄວາມຕື່ນຕົວປະຕິບັດ, ມີນ້ຳໃຈຮັກຊາດ, ມີທັດສະນະຊົນຊັ້ນກຳມະກອນ, ມີຄວາມຕື່ນຕົວທາງດ້ານຊົນຊັ້ນຢ່າງຈະແຈ້ງ, ເສີມຂະຫຍາຍປະຊາທິປະໄຕ, ມີລະບຽບແບບແຜນ, ເປັນພົນລະເມືອງດີຂອງຊາດ, ສົ່ງເສີມການມີວຽກເຮັດງານທຳ ແລະ ເປັນຕົວແທນໃຫ້ແກ່ການປົກປ້ອງສິດຜົນປະໂຫຍດອັນຊອບທຳ ໃຫ້ແກ່ກຳມະກອນຊາວພວກແຮງງານລາວບັນດາເຜົ່າ ກາຍເປັນກຳລັງແຮງເຂົ້າຮ່ວມຢ່າງຕັ້ງໜ້າ ແລະ ເປັນເຈົ້າການໃນການຕໍ່ສູ້ກູ້ຊາດ, ປົກປັກຮັກສາ, ສ້າງສາ ແລະ ພັດທະນາປະເທດຊາດ ຕາມເສັ້ນທາງກ້າວຂຶ້ນສັງຄົມນິຍົມ. ໃນພິທີກໍຍັງໄດ້ມອບໃບສົມມະນາບຸນຄຸນຂອງປະທານຄະນະບໍລິຫານງານສະຫະພັນກຳມະບານແຂວງໄຊຍະບູລີ ໃຫ້ແກ່ກຳມະບານຮາກຖານອ້ອມຂ້າງແຂວງໄຊຍະບູລີ ທີ່ໄດ້ປະກອບສ່ວນໃຫ້ສະຫະພັນກຳມະບານແຂວງ ເພື່ອປະກອບເຂົ້າໃນການສ້າງຜົນງານຄຳຮັບຕ້ອນແດ່ວັນສ້າງຕັ້ງອົງການກຳມະບານລາວຄົບຮອບ 70 ປີ ແລະ ໃນພິທີຍັງໄດ້ຮັບບໍລິຈາກເລືອດຕື່ມອີກ. ແຂວງຫຼວງພະບາງ ຮ່ວມພິທີໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີແບບທາງໄກ. ໃນວາລະພິທີໄດ້ຮັບຟັງການກ່າວບົດປາໄສມູນເຊື້ອ 70 ປີ ແຫ່ງການເຕີບໃຫຍ່ຂະຫຍາຍຕົວຂອງສະຫະພັນກຳມະບານລາວ ຈາກທ່ານ ເລັດ ໄຊຍະພອນ ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ແລະ ຮັບຟັງການກ່າວສຸນທອນພົດ ວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ. ທ່ານ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ ປະທານສູນກາງແນວລາວສ້າງຊາດ ໄດ້ຂຶ້ນມີຄຳເຫັນນັບແຕ່ປີ 1893 ເປັນຕົ້ນມາ, ສາທາລະນະລັດປະຊາທິປະໄຕປະຊາຊົນລາວແມ່ນຕົກຢູ່ພາຍໃຕ້ການປົກຄອງ ແລະ ເປັນຫົວເມືອງຂຶ້ນຂອງຈັກກະພັດຝຣັ່ງ. ກຳມະກອນລາວໄດ້ຖືກກົດຂີ່ຂູດຮີດແຮງງານຢ່າງໜັກໜ່ວງ, ຖືກບັງຄັບໃຫ້ອອກແຮງງານ 14 ຫາ 16 ຊົ່ວໂມງຕໍ່ມື້, ຄ່າຕອບແທນຕ່ຳ, ຖືກທຸບຕີທໍລະມານຢ່າງແສນສາຫັດຈາກພວກນາຍທຶນ, ມີຄວາມສ່ຽງທີ່ເປັນອັນຕະລາຍໃນການອອກແຮງງານ, ຊີວິດການເປັນຢູ່ຂອງກຳມະກອນ, ຊາວຜູ້ອອກແຮງງານ ແລະ ປະຊາຊົນລາວບັນດາເຜົ່າ ມີຄວາມຫຍຸ້ງຍາກ, ອຶດຫິວ, ບໍ່ໄດ້ຮັບຄວາມເປັນທຳ, ຂາດສິດເສລີພາບທາງດ້ານການເມືອງ, ກົດໝາຍ, ເສດຖະກິດ ແລະ ວັດທະນະທຳສັງຄົມ, ທັງບໍ່ມີສິດໄດ້ຮັບການສຶກສາ ແລະ ອື່ນໆ. ມາຮອດວັນທີ 1 ກຸມພາ ປີ 1956 ໂດຍພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນລາວ, ສູນກາງພັກໄດ້ມີມະຕິຕົກລົງສ້າງຕັ້ງຫ້ອງການກຳມະບານຂຶ້ນ ເພື່ອໂຄສະນາປຸກລະດົມຂົນຂວາຍເຕົ້າໂຮມກຳມະກອນ, ຊາວຜູ້ອອກແຮງງານລາວບັນດາເຜົ່າໃຫ້ມີຄວາມຕື່ນຕົວປະຕິວັດ, ມີນ້ຳໃຈຮັກຊາດ, ມີທັດສະນະຊົນຊັ້ນກຳມະກອນ, ມີຄວາມຕື່ນຕົວທາງດ້ານຊົນຊັ້ນຢ່າງຈະແຈ້ງ, ເສີມຂະຫຍາຍປະຊາທິປະໄຕ, ມີລະບຽບແບບແຜນ, ເປັນພົນລະເມືອງດີຂອງຊາດ, ສົ່ງເສີມການມີວຽກເຮັດງານທຳ ແລະ ເປັນຕົວແທນໃຫ້ແກ່ການປົກປ້ອງສິດຜົນປະໂຫຍດອັນຊອບທຳໃຫ້ແກ່ກຳມະກອນ, ຊາວຜູ້ອອກແຮງງານລາວບັນດາເຜົ່າ, ກາຍເປັນກຳລັງແຮງເຂົ້າຮ່ວມຢ່າງຕັ້ງໜ້າ ແລະ ເປັນເຈົ້າການໃນການຕໍ່ສູ້ກູ້ຊາດ, ປົກປັກຮັກສາ, ສ້າງສາ ແລະ ພັດທະນາປະເທດຊາດ ຕາມເສັ້ນທາງກ້າວຂຶ້ນສັງຄົມນິຍົມ. ອົງການຈັດຕັ້ງກຳມະບານລາວ ນັບແຕ່ໄດ້ຮັບການສ້າງຕັ້ງຂຶ້ນ ກໍໄດ້ຕັ້ງໜ້າເຄື່ອນໄຫວກໍ່ສ້າງ ປັບປຸງບູລະນະການຈັດຕັ້ງຂອງຕົນໃຫ້ມີຄວາມເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ. ໃນພິທີຍັງໄດ້ມອບໃບຂອບໃຈໃຫ້ກັບຜູ້ອຸປະຖຳ, ຊຸກຍູ້ໃຫ້ກັບນັກຮົບປະຈຳການແນວໜ້າ ເນື່ອງໃນພິທີສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ຢູ່ແຂວງຫຼວງພະບາງ. ໂດຍໃຫ້ກຽດກ່າວມອບໂດຍ ທ່ານ ສົມຈີນ ເທບພະຈັນ ປະທານສະຫະພັນກຳມະບານແຂວງຫຼວງພະບາງ ແລະ ກິດຈະກຳຮ່ວມບໍລິຈາກເລືອດຕື່ມອີກ. ໃນໂອກາດສະເຫຼີມສະຫຼອງຄົບຮອບ 70 ປີ ວັນສ້າງຕັ້ງສະຫະພັນກຳມະບານລາວ, ການນຳຂອງແຂວງ ແລະ ຄະນະບໍລິຫານງານສະຫະພັນກຳມະບານແຂວງຫຼວງພະບາງ ຍັງໄດ້ຮ່ວມວາງກະຕ່າດອກໄມ້ ຢູ່ທີ່ອະນຸສາວະລີປະທານໄກສອນ ພົມວິຫານ ເພື່ອສະແດງເຖິງຄວາມເຄົາລົບຮັກ, ກະຕັນຍູຮູ້ບຸນຄຸນ ແລະ ຈົດຈຳຈາລຶກ, ຮ່ຳຮຽນເອົາແບບແຜນການດຳລົງຊີວິດ, ຄຸນສົມບັດສິນທຳປະຕິວັດ, ພ້ອມທັງສືບຕໍ່ເສີມຂະຫຍາຍພາລະກິດອັນຍິ່ງໃຫຍ່ ແລະ ແນວຄິດຊີ້ນຳຂອງປະທານໄກສອນ ພົມວິຫານ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືແຂວງຫຼວງພະບາງ ໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລຢ່າງບໍ່ຢຸດຢັ້ງ. ຄຳນັບຊົມເຊີຍວັນສ້າງຕັ້ງສະຫະພັນກຳມະບານລາວ ວັນທີ 1 ກຸມພາ ປີ 1956 ຫາວັນທີ 1 ກຸມພາ 2026 ຄົບຮອບ 70 ປີຢ່າງສຸດໃຈ. ແຂວງຫຼວງພະບາງໄດ້ຈັດສະຫຼຸບຜົນສຳເລັດຂອງທີມກິລາທີ່ເຂົ້າຮ່ວມງານກິລາແຫ່ງຊາດທີ່ນະຄອນຫຼວງວຽງຈັນ ແລະ ກິລາພາລາເກມ. ໂອກາດດັ່ງກ່າວ, ທ່ານ ຮອງສອນ ອາດຜາສຸກ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໄດ້ຜ່ານບົດສະຫຼຸບຜົນສຳເລັດການເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນ. ໄດ້ມີການແຂ່ງຂັນ 33 ປະເພດ, ໃນນີ້ແຂວງຫຼວງນ້ຳທາ ໄດ້ສົ່ງນັກກິລາເຂົ້າຮ່ວມ 15 ປະເພດ ຄື ກິລາບານເຕະຊາຍ, ກິລາແລ່ນລານຍິງຊາຍ, ກິລາດອກປີກໄກ່ຍິງຊາຍ, ກິລາກະຕໍ້ເປຕັງຍິງຊາຍ, ກິລາກອບຍິງຊາຍ, ກິລາໝາກຂ່າງຍິງຊາຍ, ກິລາໜາເກັກຍິງຊາຍ, ກິລາໝາກແລ່ຍິງຊາຍ, ກິລາມວຍສາກົນຊາຍ, ກິລາອີສະປອດຍິງຊາຍ, ກິລາລົດຖີບຊາຍ, ກິລາດຶງເຊືອກຍິງຊາຍ, ກິລາຍິງປືນຊາຍ ແລະ ກິລາທະນູ. ມີຄະນະນຳ ແລະ ຄູຝຶກນັກກິລາເຂົ້າຮ່ວມທັງໝົດ 205 ທ່ານ, ຍິງ 49 ທ່ານ. ງານມະຫະກຳກິລາຄົນພິການຄັ້ງທີ 4 ມີການແຂ່ງຂັນທັງໝົດເກົ້າປະເພດ, ໃນນີ້ແຂວງຫຼວງນ້ຳທາໄດ້ສົ່ງນັກກິລາເຂົ້າແຂ່ງຂັນສອງປະເພດ ຄືກິລາແລ່ນລານຊາຍ ແລະ ກິລາຍົກນ້ຳໜັກ. ຜົນການແຂ່ງຂັນແຕ່ລະປະເພດສາມາດຍາດໄດ້ຫຼຽນທັງໝົດ 30 ຫຼຽນ, ໃນນີ້ມີຫົກຫຼຽນຄຳ ໄດ້ຈາກກິລາອີສະປອດສອງຫຼຽນ, ກິລາໝາກຂ່າງໜຶ່ງຫຼຽນ, ກິລາໝາກແລ່ໜຶ່ງຫຼຽນ, ເກົ້າຫຼຽນເງິນ ໄດ້ຈາກກິລາອີສະປອດສອງຫຼຽນ, ກິລາຍິງທະນູສອງຫຼຽນ, ກິລາກອບໜຶ່ງຫຼຽນ, ກິລາຍິງປືນໜຶ່ງຫຼຽນ ແລະ ກິລາໜາເກັກໜຶ່ງຫຼຽນ, ກິລາໝາກຂ່າງໜຶ່ງຫຼຽນ ແລະ ກິລາໝາກແລ່ໜຶ່ງຫຼຽນ ແລະ 15 ຫຼຽນທອງແດງ. ຈັດຢູ່ໃນອັນດັບທີ 14 ໃນຈຳນວນ 21 ພາກສ່ວນເຂົ້າຮ່ວມແຂ່ງຂັນ. ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນ, ຄະນະນັກກິລາແຂວງຫຼວງນ້ຳທາຂອງພວກເຮົາສາມາດຍາດໄດ້ສອງຫຼຽນຄຳ, ສອງຫຼຽນເງິນ ແລະ ໜຶ່ງຫຼຽນທອງແດງ, ຈັດຢູ່ໃນອັນດັບທີ 14 ໃນຈຳນວນ 18 ພາກສ່ວນເຂົ້າຮ່ວມການແຂ່ງຂັນ. ໂອກາດດັ່ງກ່າວຍັງໄດ້ມອບໃບຍ້ອງຍໍຂອງທ່ານເຈົ້າແຂວງ ແລະ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ ຕໍ່ຜູ້ມີຜົນງານດີເດັ່ນ ແລະ ຜູ້ອຸປະຖຳນັກກິລາແຂວງຫຼວງນ້ຳທາ ໃນການເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ງານມະຫະກຳກິລາຄົນພິການຄັ້ງທີ 4 ທີ່ນະຄອນຫຼວງວຽງຈັນຕື່ມອີກ. ປະຊາຊົນຢາກໃຫ້ສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຊ່ວຍເປັນກະບອກສຽງ ເພື່ອໃຫ້ຄະນະລັດຖະບານເລັ່ງແກ້ໄຂບັນຫາລາຍຮັບໜ້ອຍ, ຄ່າຄອງຊີບແພງ ແລະ ການປົວແປງເສັ້ນທາງໃຫ້ມີຄຸນນະພາບ, ເຊິ່ງເປັນບັນຫາພື້ນຖານໂຄງລ່າງທີ່ສຳຄັນໃນການຂັບເຄື່ອນເສດຖະກິດ ແລະ ອຳນວຍຄວາມສະດວກໃນການໄປມາຫາສູ່ກັນ. ທີມຂ່າວໂທລະພາບແຫ່ງຊາດລາວ ໄດ້ສຳພາດທັດສະນະຂອງປະຊາຊົນຈຳນວນໜຶ່ງ ກ່ຽວກັບບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະມາເຖິງໃນວັນທີ 22 ກຸມພາ 2026 ນີ້. ໃນນາມທີ່ເປັນຜູ້ມີສິດເລືອກຕັ້ງ ໄດ້ຕັ້ງຄວາມຫວັງຫຼາຍຢ່າງຕໍ່ສະມາຊິກສະພາຜູ້ທີ່ຈະເປັນຕົວແທນຂອງຕົນໄປນັ່ງໃນສະພາອັນຊົງກຽດ ເພື່ອນຳເອົາທັດສະນະຄວາມຄິດເຫັນຂອງຕົນສະເໜີຕໍ່ຄະນະລັດຖະບານ ເພື່ອແກ້ໄຂບັນຫາບົນພື້ນຖານຄວາມຖືກຕ້ອງ, ສອດຄ່ອງກັບສະພາບຄວາມເປັນຈິງ, ເປັນຕົ້ນ ບັນຫາລາຍຮັບໜ້ອຍ, ຄ່າຄອງຊີບແພງ ແລະ ການປົວແປງຖະໜົນຫົນທາງໃຫ້ມີຄຸນນະພາບ, ເຊິ່ງເປັນພື້ນຖານໂຄງລ່າງທີ່ສຳຄັນຢ່າງຍິ່ງໃນການຂັບເຄື່ອນເສດຖະກິດຂອງປະເທດ ແລະ ອຳນວຍຄວາມສະດວກໃນການໄປມາຫາສູ່ກັນ, ໂດຍສະເພາະວຽກງານການທ່ອງທ່ຽວ, ການຄົມມະນາຄົມ, ຂົນສົ່ງ ແລະ ດຶງດູດການລົງທຶນໃຫ້ຫຼາຍຂຶ້ນ. ໃນມຸມມອງຂອງຂ້າພະເຈົ້ານີ້ ກໍຢາກໄດ້ ສສ ທີ່ມີຄວາມຫ້າວຫັນ ເສຍສະຫຼະເວລາເພື່ອຜົນປະໂຫຍດສ່ວນລວມຂອງປະຊາຊົນໃຫ້ແທ້ເນາະ, ເປັນກະບອກສຽງໃຫ້ແກ່ປະຊາຊົນໃນດ້ານຕ່າງໆ, ບໍ່ວ່າຈະເປັນດ້ານການຄອງຊີບ, ການເປັນຢູ່ຂອງປະຊາຊົນທີ່ຜູ້ບໍ່ມີໂອກາດ, ໂດຍສະເພາະແມ່ນນັກຮຽນນັກສຶກສາ ຫຼືວ່າການສົ່ງເສີມດ້ານການສຶກສາ ຂອງພວກເຮົາໃຫ້ມັນພົ້ນເດັ່ນເທົ່າທຽມກັບປະເທດເພື່ອນບ້ານຂອງພວກເຮົາ. ໂດຍລວມແລ້ວ ການເລືອກຕັ້ງຄັ້ງນີ້ ຂ້າພະເຈົ້າກໍມີຄວາມຄາດຫວັງວ່າຈະໄດ້ ສສ ທີ່ເປັນກະບອກສຽງໃຫ້ແກ່ປະຊາຊົນໂດຍແທ້ຈິງເນາະ, ເພື່ອພັດທະນາປະເທດຊາດຂອງພວກເຮົາເນາະ. ໃນນັ້ນກໍນອກຈາກເປັນກະບອກສຽງໃຫ້ປະຊາຊົນແລ້ວ ກໍການຮ່ວມກັນວາງແຜນພັດທະນາພື້ນຖານໂຄງລ່າງຂອງປະເທດລາວເຮົານີ້ ຫຼືວ່າຂອງປະຊາຊົນລາວເຮົານີ້ໃຫ້ຍົກລະດັບດີຂຶ້ນເລື້ອຍໆເນາະ. ສະນັ້ນຈະຝາກນຳໄປຍັງ ສສຊ ສສຂ ເນາະ ເປັນກະບອກສຽງໃຫ້ແກ່ປະຊາຊົນ. ໃນວັນເລືອກຕັ້ງໃກ້ຈະມາເຖິງນີ້ ຂ້າພະເຈົ້າຜູ້ໜຶ່ງທີ່ມີສິດເລືອກຕັ້ງ ແລະ ຂໍເຊີນຊວນພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ ທີ່ມີເກນອາຍຸໄປຮັບການເລືອກຕັ້ງ ຈົ່ງໄປໃຊ້ສິດຕົນເອງໃຫ້ເຕັມທີ່, ຢ່ານອນຫຼັບທັບສິດເນາະ. ມີຄວາມຄາດຫວັງຫຼາຍເລີຍກັບ ສສຊ ແລ້ວກໍ ສສຂ ໃນຊຸດທີ່ຈະມາເຖິງນີ້ເນາະ. ເຮົາເຫັນຜ່ານມາກໍມີຫຼາຍໆທ່ານທີ່ເປັນກະບອກສຽງສຳຄັນໃຫ້ສັງຄົມຂອງເຮົາເນາະ ໃນເວທີຂອງສະພາ. ແຕ່ວ່າໃນດ້ານການຈັດຕັ້ງປະຕິບັດຕົວຈິງ ກໍຍັງເຫັນວ່າບໍ່ທັນໄດ້ດີເທົ່າທີ່ຄວນ. ສະນັ້ນ ສຳລັບ ສສຊ ແລະ ສສຂ ຊຸດໃໝ່ນີ້ ເຮົາກໍມີຄວາມຄາດຫວັງເພິ່ນຈະເຮັດໃຫ້ເຫັນຜົນທີ່ແທ້ຈິງຕາມທີ່ປະຊາຊົນມີຄວາມມຸ່ງມາດປາດຖະໜາໃຫ້ໄດ້. ເຫັນຫຼັກໆເລີຍກໍຈະເປັນພື້ນຖານໂຄງລ່າງເນາະ, ໂດຍສະເພາະຖະໜົນຫົນທາງ. ສະນັ້ນກໍຢາກໃຫ້ມັນມີຄວາມສະດວກສະບາຍເນາະ, ສາມາດເດີນທາງແຕ່ເໜືອຮອດໃຕ້ໄດ້ຢ່າງສະດວກສະບາຍເນາະ, ໂດຍສະເພາະໃນການປະຕິບັດວຽກງານຕ່າງໆ ທີ່ວ່າເຮົາຕ້ອງໄດ້ລົງເຖິງທ້ອງຖິ່ນຈັ່ງຊີ້ນະ. ໄປມາສະດວກໄດ້ຫຼັກໆ. ແລ້ວກະອີກບັນຫາໜຶ່ງກໍຄືໜ້າຈະເປັນເລື່ອງຂອງສະພາບເສດຖະກິດເນາະ ໃນປັດຈຸບັນທີ່ເຮົາກຳລັງພົບພໍ້ຢູ່, ກໍເຮັດຈັ່ງໃດໃຫ້ວ່າລາຍໄດ້ກັບລາຍຈ່າຍມັນສົມຄູ່ກັນ. ເຮົາເຫັນວ່າປະເທດເຮົາຍັງເປັນປະເທດທີ່ມີເປັນ ເຂົາວ່າລາຍຮັບໜ້ອຍ ແຕ່ວ່າຄ່າຄອງຊີບພັດສູງ. ຢາກໃຫ້ເພິ່ນເບິ່ງເລື່ອງຂອງຄ່າຄອງຊີບຕື່ມ. ກະຢາກເຊີນຊວນທຸກທ່ານເນາະ ທີ່ວ່າມີສິດເນາະ ແລະ ອາຍຸເຖິງສາມາດເລືອກຕັ້ງໄດ້ນີ້ ໃຫ້ໄປໃຊ້ສິດຂອງຕົວເອງເນາະ, ເພາະວ່າ 5 ປີມີເທື່ອໜຶ່ງ, ກະເປັນໜຶ່ງສິດທີ່ວ່າປະຊາຊົນລາວເຮົາທຸກຄົນທີ່ວ່າຢູ່ໃນເງື່ອນໄຂ ຢູ່ໃນມາດຖານ ມີສິດໄປເລືອກຕັ້ງເນາະ. ສະນັ້ນກະຢ່ານອນຫຼັບທັບສິດເນາະ, ອອກໄປເລືອກຕັ້ງນຳກັນ, ເລືອກບຸກຄົນທີ່ທ່ານຄິດວ່າຈະເປັນຕົວແທນໃຫ້ກັບພວກເຮົາໃນການທີ່ຈະຊຸກຍູ້ ແລະ ກະພັດທະນາປະເທດຊາດໄປໃນທາງທີ່ດີຂຶ້ນກວ່າເກົ່າເນາະ. ເຈົ້າ ຂອບໃຈ. ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນຢ່າງຍິ່ງຕໍ່ກັບອະນາຄົດຂອງປະເທດຊາດ. ຄະນະລັດຖະບານ ແລະ ສະມາຊິກສະພາທີ່ເປັນຕົວແທນສິດປະຊາທິປະໄຕ ແລະ ສຽງຂອງປະຊາຊົນ ຈະຊ່ວຍກັນເສີມຂະຫຍາຍຈຸດດີທີ່ເປັນທ່າແຮງຂອງປະເທດ ແລະ ປັບປຸງແກ້ໄຂບັນຫາຂໍ້ຄົງຄ້າງທີ່ມີ ເພື່ອພັດທະນາປະເທດຊາດໃຫ້ກ້າວຂຶ້ນ. ດັ່ງນັ້ນ, ວັນເລືອກຕັ້ງທີ່ຈະມາເຖິງໃນມໍ່ໆນີ້ ຈຶ່ງຂໍຮຽກຮ້ອງໃຫ້ປະຊາຊົນລາວບັນດາເຜົ່າ ຜູ້ທີ່ມີສິດເລືອກຕັ້ງ ຈົ່ງມາໃຊ້ສິດຂອງຕົນ ເພື່ອເລືອກເອົາຜູ້ແທນທີ່ມີຄວາມຮູ້, ຄວາມສາມາດ, ເຮັດແທ້, ທຳຈິງ, ມີຄວາມສັດຊື່ບໍລິສຸດຕໍ່ຊາດ, ຕໍ່ປະຊາຊົນ. ທ່ານຜູ້ຊົມທີ່ເຄົາລົບ, ການເລືອກຕັ້ງທີ່ຈະມາເຖິງໃນວັນທີ 22 ກຸມພາ 2026 ນີ້, ທີມຂ່າວໂທລະພາບແຫ່ງຊາດລາວຂອງພວກເຮົາຂໍນຳສະເໜີກ່ຽວກັບຫ້າຫຼັກການພື້ນຖານການເລືອກຕັ້ງ ສສຊ ແລະ ສສຂ ມານຳສະເໜີ. ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ແມ່ນການເສີມຂະຫຍາຍສິດປະຊາທິປະໄຕຂອງພົນລະເມືອງລາວ ຜູ້ມີສິດເລືອກຕັ້ງ ເຂົ້າໃນການເລືອກເອົາບຸກຄົນທີ່ມີມາດຖານ ແລະ ເງື່ອນໄຂຄົບຖ້ວນກວ່າໝູ່ ເປັນສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອເປັນຕົວແທນປະຕິບັດສິດອຳນາດຂອງປະຊາຊົນລາວບັນດາເຜົ່າ ຢູ່ໃນອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນ, ໂດຍໄດ້ອີງໃສ່ຫ້າຫຼັກການພື້ນຖານທີ່ສຳຄັນ. ຫ້າຫຼັກການພື້ນຖານດັ່ງກ່າວປະກອບມີ ຫຼັກການທົ່ວໄປ ທີ່ມີຄວາມໝາຍວ່າ ພົນລະເມືອງລາວຜູ້ມີສິດເລືອກຕັ້ງແຕ່ອາຍຸ 18 ປີຂຶ້ນໄປ ລ້ວນແຕ່ມີສິດປ່ອນບັດເລືອກຕັ້ງ ແລະ ຜູ້ທີ່ມີອາຍຸ 21 ປີຂຶ້ນໄປ ລ້ວນແຕ່ມີສິດສະໝັກຮັບເລືອກຕັ້ງ ຕາມທີ່ໄດ້ກຳນົດໄວ້ໃນກົດໝາຍ. ຫຼັກການສະເໝີພາບມີຄວາມໝາຍວ່າ ພົນລະເມືອງລາວຜູ້ມີສິດເລືອກຕັ້ງ ມີສິດເທົ່າທຽມກັນໃນການເລືອກຕັ້ງ ແລະ ຮັບສະໝັກເລືອກຕັ້ງ ໂດຍບໍ່ຈຳແນກເພດ, ເຜົ່າ, ຖານະທາງສັງຄົມ, ລະດັບການສຶກສາ ແລະ ຄວາມເຊື່ອຖື. ຫຼັກການໂດຍກົງມີຄວາມໝາຍວ່າ ພົນລະເມືອງລາວຜູ້ມີສິດເລືອກຕັ້ງ ເປັນຜູ້ດຳເນີນການປ່ອນບັດດ້ວຍຕົນເອງ ເພື່ອເລືອກເອົາຜູ້ຮັບສະໝັກເລືອກຕັ້ງ ທີ່ຕົນເອງເຫັນວ່າມີມາດຖານ ແລະ ເງື່ອນໄຂຄົບຖ້ວນ ເປັນສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ, ຍົກເວັ້ນກໍລະນີທີ່ກຳນົດໄວ້ສະເພາະຢູ່ໃນກົດໝາຍ. ຫຼັກການລົງຄະແນນສຽງປິດລັບມີຄວາມໝາຍວ່າ ພົນລະເມືອງລາວຜູ້ມີສິດເລືອກຕັ້ງແຕ່ລະຄົນ ເປັນຜູ້ຕັດສິນໃຈຂີດບັດດ້ວຍຕົນເອງ ແລະ ນຳເອົາບັດທີ່ຂີດນັ້ນໄປປ່ອນໃສ່ຫີບບັດ ໂດຍບໍ່ໃຫ້ຄົນອື່ນຮູ້ ແລະ ເຫັນນຳ, ຍົກເວັ້ນກໍລະນີສະເພາະທີ່ໄດ້ກຳນົດໄວ້ໃນກົດໝາຍ ແລະ ຫຼັກການຍຸຕິທຳ ມີຄວາມໝາຍວ່າ ການປ່ອນບັດເລືອກຕັ້ງ ແລະ ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ຕ້ອງມີຄວາມໂປ່ງໃສ, ບໍ່ມີການລັກໂລບປອມແປງຄະແນນສຽງ, ບໍ່ໂຄສະນາໃສ່ຮ້າຍປ້າຍສີເຊິ່ງກັນແລະກັນ. ຢ່າງໃດກໍຕາມ, ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ມີຄວາມສຳຄັນທີ່ສຸດ, ເນື່ອງຈາກວ່າແມ່ນການເສີມຂະຫຍາຍ ແລະ ປະຕິບັດສິດປະຊາທິປະໄຕປະຊາຊົນລາວບັນດາເຜົ່າ ເຂົ້າໃນການປັບປຸງບູລະນະລະບົບອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນໃຫ້ເຂັ້ມແຂງ. ທ່ານຜູ້ຊົມ, ພ້ອມດຽວກັນນັ້ນ, ຕາແສງພູໄຊ ເປັນອີກຕາແສງໜຶ່ງທີ່ຂຸ້ນຂ້ຽວກະກຽມຄວາມພ້ອມ ແລະ ສ້າງຂະບວນການຕ່າງໆ ເພື່ອສຸມໃສ່ບັດເລືອກຕັ້ງ ສສຊ ຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຢ່າງເປັນຂະບວນຟົດຟື້ນ. ກັບວຽກງານທີ່ວ່າຮີບດ່ວນທີ່ພວກເຮົາ ທ່ານ ສົມນຶກ ສິດທິລາດ ປະທານຄະນະກຳມະການປົກຄອງຕາແສງພູໄຊ ເມືອງໄຊ ແຂວງອຸດົມໄຊ ໄດ້ໃຫ້ຮູ້ກ່ຽວກັບການກະກຽມຄວາມພ້ອມ ໃນການເປັນເຈົ້າການປະກອບສ່ວນຕໍ່ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະມີຂຶ້ນໃນວັນທີ 22 ກຸມພາ 2026 ນີ້. ຊຶ່ງຕາແສງພູໄຊ ເປັນຕາແສງໜຶ່ງທີ່ຂຸ້ນຂ້ຽວລົງເຊື່ອມຊຶມໃຫ້ແກ່ປະຊາຊົນບັນດາເຜົ່າ, ພ້ອມທັງປຸກລະດົມໃຫ້ເຂົາເຈົ້າມີສ່ວນຮ່ວມໃນການເກັບກຳຂໍ້ມູນຜູ້ມີສິດເລືອກຕັ້ງ ເພື່ອມາໃຊ້ສິດປະຊາທິປະໄຕຂອງຕົນ, ປ່ອນບັດເລືອກເອົາຜູ້ແທນປະຊາຊົນ ແລະ ສ້າງຂະບວນການຕ່າງໆຢ່າງເປັນຂະບວນຟົດຟື້ນ. ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ມີຄວາມໝາຍສຳຄັນ ແລະ ຈຳເປັນໃນການປັບປຸງລະບົບອຳນາດລັດໃຫ້ມີຄວາມເຂັ້ມແຂງ, ໜັກແໜ້ນ ເພື່ອຕອບສະໜອງໜ້າທີ່ການເມືອງໃນໄລຍະໃໝ່. ທີ່ພວກເຮົາໄດ້ຊຸກຍູ້ສົ່ງເສີມໃຫ້ບັນດາບ້ານນີ້ເອົາໃຈໃສ່ໃນການເກັບກຳພົນລະເມືອງ ແລ້ວກໍຕຸກຊຸກຍູ້ໃຫ້ພໍ່ແມ່ປະຊາຊົນຫັ້ນ ຜູ້ທີ່ມີໜ້າຢູ່ໃນບ້ານຫັ້ນເນາະ ຂົນຂວາຍກັນເຂົ້າມາໃຫ້ໄດ້ຕາມຄາດໝາຍຂອງຂັ້ນເທິງເພິ່ນວາງໄວ້ 400 ສ່ວນຮ້ອຍ. ໂຕນີ້ນີ້ພວກເຮົາກໍຊິໄດ້ພ້ອມກັນເນາະ ສູ້ຊົນ. ຖືວ່າໃນໄລຍະຜ່ານມາກໍເຫັນໄດ້ວ່າປະຊາຊົນທີ່ມີຄວາມປ່ອນບັດໃນຊຸດກ່ອນຫັ້ນເນາະ ທຽບໃສ່ກໍໄດ້ຕາມເປົ້າໝາຍທີ່ພວກເຮົາໄດ້ຂົນຂວາຍ. ອັນນີ້ນີ້ ສຳລັບຜູ້ທີ່ຢູ່ຕ່າງປະເທດກໍຊິໃຫ້ປ່ອນຕາມທີ່ວ່າລະບຽບການເພິ່ນປ່ອນຢູ່ພຸ້ນເນາະ, ແຕ່ວ່າຢູ່ພາຍໃນເມືອງເຮົາ ຫຼືວ່າພາຍໃນຕາແສງເຮົາ ກໍຖືວ່າເຂົາເຈົ້າກໍມີແຕ່ລະຈຸດປ່ອນບັດ ຖືວ່າອຳນວຍຄວາມສະດວກຫຼາຍເນາະ. ອັນນີ້ຖືວ່າເຂົ້າເຖິງ ຄາດວ່າຈະໄດ້ຕາມຄາດໝາຍ 100 ສ່ວນຮ້ອຍ. ໃນໂອກາດນີ້ກໍໄດ້ຮຽກຮ້ອງໃຫ້ທຸກພາກສ່ວນ, ໂດຍສະເພາະແມ່ນຕາແສງພູໄຊ ໃຫ້ໄປໃຊ້ສິດເລືອກຕັ້ງຢ່າງພ້ອມພຽງ ແລະ ຖືກຕ້ອງຕາມກົດໝາຍ, ເພາະວ່າການໃຊ້ສິດແມ່ນສະແດງອອກເຖິງຄວາມເປັນເຈົ້າຂອງອຳນາດປະຊາຊົນ ແລະ ເປັນການຮ່ວມມືໃນການສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ. ທ່ານຜູ້ຊົມ, ຕາແສງພູໄຊຂອງເມືອງໄຊ ແຂວງອຸດົມໄຊ ພາຍຫຼັງທີ່ໄດ້ຮັບການສ້າງຕັ້ງຂຶ້ນໂດຍພາຍໃຕ້ການຊີ້ນຳນຳພາຂອງຄະນະພັກ, ຄະນະອົງການປົກຄອງຕາແສງ ກໍໄດ້ມີແນວທາງແຜນງານຈຸດສຸມອັນຊັດເຈນລະອຽດ ເພື່ອພັດທະນາການບໍລິການໃຫ້ແກ່ເຂດຕາແສງນີ້ໃຫ້ມີຜົນສຳເລັດຕາມລະດັບຄາດໝາຍໄປເທື່ອລະກ້າວ. ທ່ານ ສົມນຶກ ສິດທິລາດ ປະທານຄະນະກຳມະການປົກຄອງຕາແສງພູໄຊ ເມືອງໄຊ ແຂວງອຸດົມໄຊ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ເພື່ອປັບປຸງກົງຈັກການຈັດຕັ້ງໃຫ້ມີຄວາມເຂັ້ມແຂງ ແລະ ສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງປະຊາຊົນໃຫ້ທັນການ ແລະ ອີງໃສ່ທິດຊີ້ນຳຂອງສູນກາງພັກ ແລະ ແຂວງອຸດົມໄຊ ໂດຍຜ່ານການຮັບຮອງຈາກກອງປະຊຸມສະພາປະຊາຊົນແຂວງສະໄໝທີ 10 ໃນທ້າຍປີ 2025 ຜ່ານມາ. ເມືອງໄຊໄດ້ກຳນົດເອົາຫົກຕາແສງ, ໜຶ່ງໃນນັ້ນກໍແມ່ນຕາແສງພູໄຊ, ເຊິ່ງເປັນຕາແສງໜຶ່ງທີ່ຂຶ້ນກັບເມືອງໄຊ ແຂວງອຸດົມໄຊ, ໄດ້ຮັບການສ້າງຕັ້ງຂຶ້ນ, ປະກອບມີ 34 ບ້ານ, ມີສຳນັກງານຕັ້ງຢູ່ບ້ານວັງໄຮ ເມືອງໄຊ ແຂວງອຸດົມໄຊ. ພາຍຫຼັງປະກາດສ້າງຕັ້ງຕາແສງແລ້ວ, ເຫັນວ່າມີຄວາມໝາຍສຳຄັນທີ່ສຸດ ແລະ ມີຂໍ້ສະດວກ, ຂໍ້ຫຍຸ້ງຍາກໃນບາງດ້ານ, ໂດຍພາຍໃຕ້ການຊີ້ນຳນຳພາຂອງຄະນະພັກທຸກຂັ້ນ, ຄະນະກຳມະການປົກຄອງ ກໍຄືຄະນະຮັບຜິດຊອບ ໄດ້ມີແນວທາງແຜນການຈຸດສຸມອັນລະອຽດໃນການພັດທະນາທາງດ້ານການບໍລິການໃຫ້ແກ່ຕາແສງພູໄຊ. ເນາະ ຖືວ່າໃນການບໍລິການ ຫຼືວ່າການພັດທະນາຕາແສງນີ້ ຂອງຕາແສງພູໄຊນີ້ ຖືວ່າພວກເຮົາເນັ້ນຈຸດສຸມ ກໍຖືວ່າຄວາມພ້ອມກໍແມ່ນເອື້ອອຳນວຍຄວາມສະດວກທີ່ສຸດ ກໍແມ່ນວ່າພື້ນຖານໂຄງລ່າງຫັ້ນແຫຼະ ແລ້ວກໍໂຄງປະກອບທີ່ເພິ່ນບັນຈຸໃສ່ເນາະ ແຕ່ລະໜ່ວຍງານ ມີທັງຫ້າໜ່ວຍງານ ຖືວ່າຄົບຕາມຕຳແໜ່ງງານໜ່ວຍງານຫັ້ນເນາະ ຍັງມີແຕ່ພະນັກງານຊ່ວຍເນາະ. ນອກຈາກນັ້ນ ພວກເຮົາກໍຊິໄດ້ພັດທະນາທາງດ້ານການບໍລິການເນາະ ໃຫ້ແກ່ 34 ບ້ານ ທີ່ວ່າຈະໄດ້ມາສຸມໃສ່ໃນການບໍລິການຢູ່ພາຍໃນຕາແສງພູໄຊເນາະ ແລະ ຕໍ່ຈາກການພັດທະນາຫັ້ນ ພວກເຮົາກໍຊິໄດ້ລົງເລິກເຂົ້າສູ່ຮາກຖານເນາະ ເປັນຕົ້ນແຕ່ລະບ້ານກໍຕ້ອງໄດ້ມີການເຊື່ອມຊຶມເນາະ ເຂົ້າໃຈເຖິງຄວາມຮຽກຮ້ອງຕ້ອງການ ຫຼືວ່າຄວາມສຳຄັນໃນການສ້າງຕາແສງ ແລ້ວກໍບ້ານໃຫ້ມີຄວາມເຂົ້າໃຈຕໍ່ກັບພາລະບົດບາດຂອງບ້ານ. ອັນນີ້ນີ້ຖືວ່າພວກເຮົາໄດ້ຈັດຕັ້ງປະຕິບັດແນວນັ້ນ. ແຕ່ລະບ້ານໄດ້ມີການເຊື່ອມຊຶມເຂົ້າໃຈເຖິງຄວາມຮຽກຮ້ອງຕ້ອງການ, ເຫັນໄດ້ຄວາມສຳຄັນຂອງການສ້າງຕັ້ງຕາແສງໃຫ້ມີຄວາມເຂົ້າໃຈຕໍ່ສິດ, ພາລະບົດບາດຂອງຕາແສງ ແລະ ເອົາໃຈໃສ່ຈັດຕັ້ງປະຕິບັດຕາມແນວທາງທີ່ພັກລັດວາງອອກ ໃຫ້ມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ທ່ານ ສົມນຶກ ສິດທິລາດ ຍັງໄດ້ໃຫ້ຮູ້ຕື່ມອີກວ່າ ການສ້າງຕັ້ງຕາແສງຖືເປັນບາດກ້າວສຳຄັນໜຶ່ງຂອງເມືອງໄຊ ໃນການຫັນເອົາພະນັກງານລົງສູ່ຮາກຖານ ເພື່ອຊຸກຍູ້ການພັດທະນາເສດຖະກິດສັງຄົມ ແລະ ແກ້ໄຂຊີວິດການເປັນຢູ່ຂອງປະຊາຊົນຕາແສງພູໄຊ ໃນເທດສະບານເມືອງໄຊ ໃຫ້ນັບມື້ນັບດີຂຶ້ນເລື້ອຍໆ. ທ່ານຜູ້ຊົມທີ່ເຄົາລົບ, ຕອນນີ້ຈະພັກກ່ອນ, ຫຼັງຈາກເຄົາລົບທຸງຊາດ ກັບມາຕິດຕາມຮັບຊົມຂ່າວໄດ້ຕື່ມອີກ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ນຜູ້ຊົມເຂົ້າສູ່ການລາຍງານຂ່າວໃນໄລຍະທີສອງ. ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມຄະນະຜູ້ແທນຂັ້ນສູງ ເດີນທາງເຖິງນະຄອນຫຼວງພະນົມເປັນ ລາຊະອານາຈັກກຳປູເຈຍ. ໃນຕອນເຊົ້າຂອງວັນທີ 6 ກຸມພາ 2026 ພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະຜູ້ແທນຂັ້ນສູງ ສປປ ລາວ ໄດ້ເດີນທາງເຖິງສະໜາມບິນສາກົນເຕໂຈ ນະຄອນຫຼວງພະນົມເປັນ ລາຊະອານາຈັກກຳປູເຈຍ ເພື່ອດຳເນີນການຢ້ຽມຢາມລັດຖະກິດຢູ່ລາຊະອານາຈັກກຳປູເຈຍ ແຕ່ວັນທີ 6 ຫາທີ 7 ກຸມພາ 2026. ພິທີຕ້ອນຮັບຢູ່ສະໜາມບິນໄດ້ຈັດຂຶ້ນຢ່າງອົບອຸ່ນ ແລະ ສົມກຽດ ໂດຍມີທ່ານ ເຈຍ ຮຸນ ທີ່ປຶກສາສູງສຸດຂອງເຈົ້າຊີວິດ, ທ່ານ ຊົກ ໂຊເກັນ ລັດຖະມົນຕີກະຊວງກວດກາແຫ່ງລາຊະອານາຈັກກຳປູເຈຍ, ລັດຖະມົນຕີກຽດຕິຍົດ ແລະ ທ່ານ ບົວແກ້ວ ພູມວົງໄຊ ເອກອັກຄະລັດຖະທູດແຫ່ງ ສປປ ລາວ ປະຈຳລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະທີ່ກ່ຽວຂ້ອງຂອງທັງສອງຝ່າຍໃຫ້ການຕ້ອນຮັບ. ການຢ້ຽມຢາມຄັ້ງນີ້ແມ່ນຕອບສະໜອງຕາມຄຳເຊື້ອເຊີນຂອງພະບາດສົມເດັດພະບໍລົມມະນາດ ໂນໂຣດົມ ສີຫາມຸນີ ພະມະຫາກະສັດແຫ່ງລາຊະອານາຈັກກຳປູເຈຍ ເພື່ອເປັນການເພີ່ມທະວີ ແລະ ຮັດແໜ້ນສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ເສີມຂະຫຍາຍການເປັນຄູ່ຮ່ວມມືຍຸດທະສາດຮອບດ້ານ ແລະ ໝັ້ນຄົງຍາວນານ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ ໃຫ້ເລິກເຊິ່ງ ແລະ ມີປະສິດທິຜົນຍິ່ງໆຂຶ້ນ. ນອກຈາກນີ້, ພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຍັງຈະໄດ້ເຂົ້າຮ່ວມກອງປະຊຸມພົບປະຜູ້ນຳສູງສຸດສາມພັກ ລາວ, ຫວຽດນາມ, ກຳປູເຈຍ ຄັ້ງທີ 4 ແລະ ກອງປະຊຸມສຸດຍອດສອງພັກ ລາວ-ກຳປູເຈຍ ຄັ້ງທີ 16 ອີກດ້ວຍ. ທ່ານຜູ້ຊົມທີ່ເຄົາລົບ, ໃນຕອນເຊົ້າຂອງມື້ວານນີ້ ທີ 6 ກຸມພາ 2026 ທີ່ສຳນັກງານນາຍົກລັດຖະມົນຕີ, ພົນເອກ ຈັນສະໝອນ ໄຊຍະລາດ ຮອງນາຍົກລັດຖະມົນຕີ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຈາງ ວອນຊຳ ປະທານອົງການຮ່ວມມືສາກົນເກົາຫຼີ ຫຼື ກອຍກາ ປະຈຳສຳນັກງານໃຫຍ່ນະຄອນຫຼວງເຊອູນ ສາທາລະນະລັດເກົາຫຼີ ພ້ອມຄະນະ ໃນໂອກາດເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດນີ້, ທ່ານພົນເອກ ຈັນສະໝອນ ໄຊຍະລາດ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງເປັນການປະກອບສ່ວນສຳຄັນເຂົ້າໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ. ໃນນາມຕາງໜ້າລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕີລາຄາສູງຕໍ່ການຮ່ວມມືລະຫວ່າງສອງປະເທດ ລາວ ແລະ ເກົາຫຼີ ແລະ ສະແດງຄວາມຂອບໃຈຕໍ່ການຊ່ວຍເຫຼືອ ແລະ ການຮ່ວມມືຂອງອົງການຮ່ວມມືສາກົນເກົາຫຼີ ຫຼື ກອຍກາ ທີ່ໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວເປັນຢ່າງດີ. ພ້ອມດຽວກັນນີ້, ໃນໂອກາດນີ້ ທ່ານ ຈາງ ວອນຊຳ ກໍໄດ້ຕາງໜ້າໃຫ້ກັບຄະນະ ສະແດງຄວາມຂອບໃຈຕໍ່ທ່ານຮອງນາຍົກລັດຖະມົນຕີທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ແຈ້ງຈຸດປະສົງຂອງການມາຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້ໃຫ້ກັບທ່ານຮອງນາຍົກລັດຖະມົນຕີໄດ້ຮັບຊາບຕື່ມອີກ. ທ່ານຜູ້ຊົມທີ່ເຄົາລົບ, ໃນມື້ນີ້ພວກເຮົາຈະນຳພາທ່ານໄປຕິດຕາມຄຳເຫັນທີ່ສຳຄັນຂອງທ່ານນາງ ມີແກນ ຈອນ ເອກອັກຄະລັດຖະທູດອົດສະຕາລີປະຈຳລາວ ເນື່ອງໃນໂອກາດວັນຊາດອົດສະຕາລີປະຈຳປີ 2026. ທ່ານທູດໄດ້ເນັ້ນໜັກເຖິງສາຍພົວພັນອັນຍາວນານ ແລະ ການຮ່ວມມືທີ່ແໜ້ນແຟ້ນລະຫວ່າງສອງປະເທດ. ສະບາຍດີ. I'm honoured to address the people of Lao PDR on the occasion of Australia Day 2026. ເນື່ອງໃນໂອກາດວັນຊາດອົດສະຕາລີປີ 2026, ທ່ານນາງ ມີແກນ ຈອນ ເອກອັກຄະລັດຖະທູດອົດສະຕາລີປະຈຳລາວ ໄດ້ມີຄຳເຫັນຜ່ານໂທລະພາບແຫ່ງຊາດລາວ, ໂດຍໄດ້ກ່າວເຖິງສາຍພົວພັນມິດຕະພາບ ແລະ ການຮ່ວມມືທີ່ແໜ້ນແຟ້ນລະຫວ່າງສອງປະເທດ ພາຍໃຕ້ຫົວຂໍ້ ອົດສະຕາລີ-ລາວ ຍ່າງຄຽງຄູ່ກັນຕາມເສັ້ນທາງອັນຍາວໄກ. ທ່ານທູດໄດ້ຍົກໃຫ້ເຫັນວ່າປີ 2026 ນີ້ ສອງປະເທດໄດ້ສະເຫຼີມສະຫຼອງສາຍພົວພັນການທູດຄົບຮອບ 74 ປີ, ຖືເປັນສາຍພົວພັນສອງຝ່າຍທີ່ຕໍ່ເນື່ອງຍາວນານທີ່ສຸດ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວມີຮ່ວມກັບຕ່າງປະເທດ. ທ່ານຍັງໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ໃນປີຜ່ານມາ ແລະ ຜົນສຳເລັດຂອງກອງປະຊຸມໃຫຍ່ຂອງພັກປະຊາຊົນປະຕິວັດລາວ. I extend my warm congratulations to the government and the Lao people on this historic milestone. ພວກເຮົາມີຄວາມພາກພູມໃຈຫຼາຍທີ່ໄດ້ຍ່າງຄຽງບ່າຄຽງໄຫຼ່ກັບສາທາລະນະລັດປະຊາທິປະໄຕປະຊາຊົນລາວ ໃນເສັ້ນທາງແຫ່ງຄວາມສຳເລັດນີ້. ປີນີ້ ລາວ ແລະ ອົດສະຕາລີ ຮ່ວມກັນສະເຫຼີມສະຫຼອງສາຍພົວພັນການທູດຄົບຮອບ 74 ປີ, ເຊິ່ງແມ່ນສາຍພົວພັນສອງຝ່າຍທີ່ຕໍ່ເນື່ອງຍາວນານທີ່ສຸດ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວມີຮ່ວມກັບຕ່າງປະເທດ. ການມີອາຍຸຍືນຍາວສະແດງເຖິງຄວາມຍືນນານແບບເລິກເຊິ່ງ, ສະແດງໃຫ້ເຫັນວ່າການຮ່ວມມືຂອງພວກເຮົາມີຄວາມຍືນຍົງຜ່ານການຜັນແປ ແລະ ສິ່ງທ້າທາຍຕ່າງໆຂອງໂລກ, ລວມເຖິງການປ່ຽນແປງດ້ານບຸລິມະສິດຕ່າງໆ. ແຕ່ສາຍພົວພັນຂອງພວກເຮົາສືບຕໍ່ແໜ້ນແຟ້ນເຂັ້ມແຂງ, ຍ້ອນຖືກສ້າງຂຶ້ນບົນຈິດໃຈເຊື່ອໝັ້ນເຊິ່ງກັນແລະກັນ, ເຄົາລົບເຊິ່ງກັນແລະກັນ ແລະ ເປັນມິດຕະພາບທີ່ແທ້ຈິງ. ນັບຕັ້ງແຕ່ການລົງນາມຍົກລະດັບການຮ່ວມມືຂຶ້ນເປັນຄູ່ຮ່ວມມືຮອບດ້ານໃນເດືອນມີນາ 2024, ສາຍພົວພັນລະຫວ່າງສອງຊາດໄດ້ຂະຫຍາຍຕົວຢ່າງກວ້າງຂວາງ ແລະ ເລິກເຊິ່ງໃນຫຼາຍຂົງເຂດ. ໃນດ້ານການສຶກສາ, ມີອະດີດນັກສຶກສາລາວທີ່ຈົບຈາກອົດສະຕາລີຫຼາຍກວ່າ 2,600 ຄົນ ທີ່ພວມປະກອບສ່ວນໃນການພັດທະນາປະເທດຊາດ. ສ່ວນໃນຂະແໜງການສາທາລະນະສຸກ, ໂຄງການປ່ອຍຍຸງທີ່ມີເຊື້ອໂວບາເຄຍ ຈຳນວນ 48 ລ້ານໂຕໃນນະຄອນຫຼວງວຽງຈັນ ເພື່ອຕ້ານໄຂ້ເລືອດອອກ ໄດ້ຮັບຜົນສຳເລັດ ແລະ ມີແຜນຈະຂະຫຍາຍໄປທົ່ວປະເທດ. ດ້ານເສດຖະກິດ ແລະ ກະສິກຳ, ທ່ານທູດໄດ້ຍົກຕົວຢ່າງການເປີດສວນໝາກບລູເບີຣີຂອງບໍລິສັດໂຄສຕາ ຢູ່ທີ່ທາງແຂວງຈຳປາສັກ, ເຊິ່ງໄດ້ຂະຫຍາຍເນື້ອທີ່ເປັນ 73 ເຮັກຕາ ແລະ ສ້າງວຽກເຮັດງານທຳໃຫ້ຄົນລາວຫຼາຍກວ່າ 200 ຄົນ. Today, more than 2,600 Australian alumni in Laos are shaping government, business. ໝາກຫົວໃຈຂອງສາຍພົວພັນຂອງພວກເຮົາ ແນ່ນອນທີ່ສຸດແມ່ນປະຊາຊົນສອງຊາດຈະສືບຕໍ່ຮ່ວມກັນໃນອະນາຄົດ. ພວກເຮົາໄດ້ຮ່ວມກັນສ້າງສາຍພົວພັນລະດັບບຸກຄົນ ແລະ ສາຍອາຊີບທີ່ແໜ້ນແຟ້ນລະຫວ່າງສອງຊາດຂອງພວກເຮົາ, ໂດຍຜ່ານທຶນການສຶກສາ, ອາສາສະໝັກ, ວຽກງານການຊ່ວຍເຫຼືອດ້ານມະນຸດສະທຳ, ການແລກປ່ຽນວັດທະນະທຳຕ່າງໆ ແລະ ການຮ່ວມມືໃນວຽກງານລະດັບທ້ອງຖິ່ນໃນໂຄງການຕ່າງໆ. ຕະຫຼອດໄລຍະເວລາຫຼາຍກວ່າ 70 ປີຜ່ານມາ, ນັກສຶກສາລາວທີ່ໄດ້ໄປຮຽນຕໍ່ຢູ່ອົດສະຕາລີ ກັບຄືນມາບ້ານ ພ້ອມດ້ວຍທັກສະ ແລະ ຄວາມຮູ້ຄວາມສາມາດໃໝ່ຫຼາຍດ້ານ, ລວມເຖິງມິດຕະພາບທີ່ຕິດໂຕຕະຫຼອດຊີວິດ. ປັດຈຸບັນມີອະດີດນັກສຶກສາຈົບຈາກອົດສະຕາລີຫຼາຍກວ່າ 2,600 ຄົນ ຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ພວມປະກອບສ່ວນເຂົ້າໃນພາລະກິດສ້າງສາປະເທດຊາດ ໃນພາກລັດ, ພາກເອກະຊົນ, ໜ່ວຍງານວິທະຍາສາດ, ຂະແໜງສາທາ, ຂະແໜງສິລະປະວັດທະນະທຳ ແລະ ອື່ນໆ. ນອກຈາກນີ້, ອົດສະຕາລີຍັງໄດ້ສະໜັບສະໜູນສາທາລະນະລັດປະຊາທິປະໄຕປະຊາຊົນລາວ ໃນຕະຫຼາດກາກບອນ, ພະລັງງານທົດແທນ ແລະ ການວາງແຜນຮັບມືກັບໄພພິບັດທາງທຳມະຊາດ ຮ່ວມກັບຄະນະກຳມະການແມ່ນ້ຳຂອງ. ໃນດ້ານຄວາມໝັ້ນຄົງ, ສອງປະເທດໄດ້ຮ່ວມກັນຢ່າງໃກ້ຊິດໃນການຕ້ານອາຊະຍາກຳຂ້າມຊາດ, ຢາເສບຕິດ, ອາຊະຍາກຳທາງການເງິນ ແລະ ຄວາມປອດໄພທາງໄຊເບີ. ທ່ານທູດຍັງໄດ້ເນັ້ນເຖິງຄວາມພາກພູມໃຈໃນການຮ່ວມມືກັບພັກປະຊາຊົນປະຕິວັດລາວ ໃນການຫັນວຽກງານການຈັດຕັ້ງພະນັກງານໃຫ້ເປັນລະບົບທັນສະໄໝ ແລະ ດິຈິຕອນ, ພ້ອມທັງເພີ່ມທະວີຮ່ວມມືກັບຂະແໜງສື່ມວນຊົນລາວ ໂດຍຜ່ານການຈັດເວທີສົນທະນາສື່ດິຈິຕອນຮ່ວມກັບສຳນັກຂ່າວ ABC ແລະ ສະມາຄົມນັກຂ່າວແຫ່ງປະເທດລາວ. Non-hydro renewable energy, agribusiness, mining and education. ອົດສະຕາລີໄດ້ສືບຕໍ່ເສີມຂະຫຍາຍຄຳໝັ້ນສັນຍາເພື່ອຮ່ວມມືເສດຖະກິດກັບພາກພື້ນຂອງພວກເຮົາດ້ວຍຄວາມຫ້າວຫັນ, ໂດຍການເປີດໂຕແຜນງານໃໝ່ທີ່ເອີ້ນວ່າ ຍຸດທະສາດເສດຖະກິດອາຊີຕາເວັນອອກສຽງໃຕ້ຂອງອົດສະຕາລີເຖິງປີ 2040. ສາທາລະນະລັດປະຊາທິປະໄຕປະຊາຊົນລາວ ພວມມີບົດບາດເພີ່ມຂຶ້ນໃນຖານະທີ່ເປັນສູນກາງການເຊື່ອມຈອດໃນພາກພື້ນ, ສະແດງເຖິງໂອກາດສຳຄັນໃນການຮ່ວມມືທາງດ້ານເສດຖະກິດ. ປີນີ້, ພວກເຮົາຈະໄດ້ສຸມໃສ່ຂະຫຍາຍການຮ່ວມມືດ້ານພື້ນຖານໂຄງລ່າງແບບຍືນຍົງ, ວຽກງານພະລັງງານທົດແທນທີ່ບໍ່ແມ່ນພະລັງງານນ້ຳ, ທຸລະກິດກະສິກຳ, ບໍ່ແຮ່ ແລະ ການສຶກສາ, ເຊິ່ງເປັນຂົງເຂດທີ່ອົດສະຕາລີມີຄວາມເປັນຊ່ຽວຊານ, ສາມາດສະໜັບສະໜູນເປົ້າໝາຍການພັດທະນາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄປພ້ອມກັບເພີ່ມພູນຄວາມຈະເລີນຮຸ່ງເຮືອງຮ່ວມກັນ. ໃນຕອນທ້າຍ, ທ່ານນາງ ເມແກນ ຈອນ ໄດ້ສະແດງຄວາມຂອບໃຈມາຍັງລັດຖະບານ ແລະ ປະຊາຊົນລາວ ສຳລັບມິດຕະພາບທີ່ຈິງໃຈ ແລະ ຄວາມໄວ້ວາງໃຈທີ່ມີໃຫ້ຕະຫຼອດມາ, ພ້ອມທັງເຊີນຊວນທຸກພາກສ່ວນຮ່ວມກັນກຽມພ້ອມສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດຄົບຮອບ 75 ປີ ໃນປີ 2027 ທີ່ຈະມາເຖິງນີ້, ດ້ວຍຄວາມຫວັງ ແລະ ຄວາມມຸ່ງໝັ້ນທີ່ຈະຍາດໄດ້ຜົນສຳເລັດໃໝ່ໆຮ່ວມກັນ ເພື່ອສັນຕິພາບ ແລະ ຄວາມຈະເລີນຮຸ່ງເຮືອງໃນພາກພື້ນ. The shared journey between our two nations. ຂອບໃຈຫຼາຍໆ. Thank you very much. ສື່ມວນຊົນລາວໄດ້ເຂົ້າຮ່ວມສົນທະນາໃນເວທີເສວະນາລະດັບພາກພື້ນປະຈຳປີ 2026 ໃນຫົວຂໍ້ ການລາຍງານຂ່າວບັນຫາສີຂຽວໃນຍຸກດິຈິຕອນ ໃນການຜະລິດຂ່າວກ່ຽວກັບບັນຫາສີຂຽວຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຢູ່ໃນລະດັບພາກພື້ນ ຮູ້ນຳໃຊ້ລະບົບດິຈິຕອນ. ກອງປະຊຸມໄດ້ຈັດຂຶ້ນໃນວັນທີ 5 ກຸມພາ 2026 ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ສາຄອນ ພົມມະລາດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ຈັດຂຶ້ນພາຍໃຕ້ໂຄງການສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນ ໂດຍການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ ເພື່ອການພັດທະນາສີຂຽວໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງສື່ມວນຊົນລາວ, ຫວຽດນາມ ແລະ ໄທ ທີ່ໄດ້ເຂົ້າຮ່ວມແລກປ່ຽນບົດຮຽນຮ່ວມກັນໃນຫຼາຍບັນຫາ ເປັນຕົ້ນແມ່ນທ່າອ່ຽງດ້ານສິ່ງແວດລ້ອມ ແລະ ສະພາບອາກາດໃນພາກພື້ນ, ນະໂຍບາຍສິ່ງແວດລ້ອມ, ການຄຸ້ມຄອງ ແລະ ຄວາມຮັບຜິດຊອບ, ບົດຮຽນທີ່ດີທີ່ສຸດໃນການລາຍງານຂ່າວດ້ານສິ່ງແວດລ້ອມ ແລະ ສີຂຽວ, ການລາຍງານຂ່າວກ່ຽວກັບການພັດທະນາສີຂຽວ ແລະ ທາງອອກທີ່ຍືນຍົງ, ເຕັກນິກການເລົ່າເລື່ອງເພື່ອສ້າງຜົນກະທົບດ້ານສິ່ງແວດລ້ອມ, ເຄື່ອງມືດິຈິຕອນ ແລະ ນະວັດຕະກຳໃນວຽກງານສື່ມວນຊົນດ້ານສິ່ງແວດລ້ອມ ແລະ ມຸມມອງດ້ານບົດບາດຍິງຊາຍ, ຊາວໜຸ່ມ ແລະ ຊຸມຊົນ ໄປໝູນໃຊ້ເຂົ້າໃນວິຊາສະເພາະຂອງຕົນຢ່າງຄ່ອງແຄ້ວ ແລະ ເໝາະສົມ ແລະ ເຜີຍແຜ່ຢ່າງກວ້າງຂວາງໄປເຖິງທຸກໆກຸ່ມເປົ້າໝາຍຂອງຜູ້ບໍລິໂພກດ້ວຍຫຼາກຫຼາຍຮູບແບບສີສັນ ຜ່ານຫຼາຍລະບົບສື່ ເພື່ອເຮັດໃຫ້ປະຊາຊົນໄດ້ຮັບຂໍ້ມູນຂ່າວສານທີ່ມີຄຸນນະພາບ, ເຂົ້າໃຈຢ່າງຖືກຕ້ອງ, ເລິກເຊິ່ງ ແລະ ນຳໄປພັດທະນາແບບສີຂຽວຍືນຍົງໃຫ້ປາກົດຜົນເປັນຈິງທີ່ມີປະສິດທິພາບ ແລະ ປະສິດທິຜົນສູງ, ເຊິ່ງສອດຄ່ອງຕາມສະຫັດສະວັດການພັດທະນາສາກົນ ແລະ ຕາມແນວທາງການພັດທະນາຂອງພັກ ແລະ ລັດ ວ່າດ້ວຍສື່ມວນຊົນມີບົດບາດສຳຄັນຫຼາຍໃນການກະຈາຍຂໍ້ມູນຂ່າວສານສູ່ສັງຄົມ, ເຊິ່ງຈະສະທ້ອນໃຫ້ເຫັນທັງໃນດ້ານບວກ ແລະ ໃນດ້ານລົບ ຕໍ່ການດຳລົງຊີວິດປະຈຳວັນຂອງຄົນໃນຍຸກດິຈິຕອນ ແລະ ຍຸກປັນຍາປະດິດ ທີ່ມີການແຂ່ງຂັນກັນພັດທະນາຢ່າງບໍ່ມີພົມແດນ ແລະ ຂອບເຂດຈຳກັດນີ້. ສະນັ້ນ, ເວທີນີ້ຈຶ່ງເປັນໂອກາດສຳຄັນໃຫ້ແກ່ສື່ມວນຊົນລາວໄດ້ຍົກລະດັບຄວາມຮັບຮູ້ຂໍ້ມູນ ແລະ ຮູ້ນຳໃຊ້ລະບົບດິຈິຕອນ, ໂດຍສະເພາະແມ່ນປັນຍາປະດິດ ມາຊ່ວຍໃນການຜະລິດ, ກວດແກ້ຂ່າວ, ດັດແປງຮູບພາບ, ຕັດຕໍ່ວິດີໂອ ເພື່ອເສີມທັກສະໃຫ້ແກ່ສື່ມວນຊົນລາວໃນການລາຍງານຂ່າວ. ທ່ານຜູ້ຊົມ, ໃນວັນທີ 5 ກຸມພາ 2026 ທີ່ຜ່ານມາ, ໄດ້ມີພິທີເປີດງານວາງສະແດງຮູບພາບພາຍໃຕ້ຫົວຂໍ້ ມໍລະດົກໂລກ ມາບັນຈົບພົບກັນ ເມືອງແຮກຊຽວ ຈີນ ແລະ ລາວຈັບມືກັນ, ເຊິ່ງໄດ້ຈັດຂຶ້ນຢູ່ທີ່ເຮືອນຈັນເມືອງ ແລະ ແຂວງຫຼວງພະບາງ. ໃຫ້ກຽດເຂົ້າຮ່ວມຕັດແຖບຜ້າເປີດງານໃນຄັ້ງນີ້ ໂດຍທ່ານ ຄຳຂອງ ພົມມະປັນຍາ ຫົວໜ້າຄະນະໂຄສະນາອົບຮົມແຂວງຫຼວງພະບາງ, ທ່ານ ເສີນ ຊວນຫຼຽງ ຫົວໜ້າຄະນະໂຄສະນາອົບຮົມກິ່ງແຂວງສິບສອງພັນນາ ສາທາລະນະລັດປະຊາຊົນຈີນ, ມີທ່ານ ໄຊ ຊຽງຍົງ ຮອງຫົວໜ້າຄະນະໂຄສະນາອົບຮົມພັກຄອມມູນິດຈີນ ແຂວງຢຸນນານ, ທ່ານ ຫວັງ ຖິງຢາວ ຮອງຫົວໜ້າບັນນາທິການໃຫຍ່ກຸ່ມໜັງສືພິມລາຍວັນຢຸນນານ ແລະ ທ່ານນາງ ຈາງ ຢົງ ຮອງຜູ້ອຳນວຍການໃຫຍ່ວິທະຍຸໂທລະພາບແຂວງຢຸນນານ ພ້ອມດ້ວຍພາກສ່ວນກ່ຽວຂ້ອງ. ການເປີດງານໃນຄັ້ງນີ້ເປັນໜຶ່ງກິດຈະກຳທີ່ນອນຢູ່ໃນກິດຈະກຳວັດທະນະທຳບຸນກຸດຈີນ ກ້າວເຂົ້າສູ່ລາວ ໃນຫົວຂໍ້ ກ້າວໄປຂ້າງໜ້າປີ 2026. ຮູບພາບທີ່ສວຍງາມທີ່ນຳມາວາງສະແດງໃນງານຄັ້ງນີ້ ເປັນຮູບພາບຂອງມໍລະດົກໂລກ ແລະ ວັດທະນະທຳພື້ນເມືອງຈາກຈີນ ແລະ ລາວ ມີທັງໝົດ 40 ຮູບພາບ. ຜົນງານຮູບພາບເຫຼົ່ານີ້ຈະເນັ້ນເຖິງມໍລະດົກໂລກ ແລະ ສາຍພົວພັນເມືອງແຮກສ່ຽວ ລະຫວ່າງລາວ, ຈີນ ແລະ ບັນທຶກເລື່ອງລາວໃໝ່ໆຂອງມໍລະດົກໂລກໃນປັດຈຸບັນ ໂດຍຜ່ານການແລກປ່ຽນ ແລະ ການສ້າງສັນຮ່ວມກັນ. ການເປີດງານຄັ້ງນີ້ຍັງເປັນການເປີດໂຕເຊັກອິນຕາມທາງລົດໄຟລາວ-ຈີນ ໃນກິດຈະກຳທາງລົດໄຟລາວ-ຈີນ Must Go ຕື່ມອີກ. ງານວາງສະແດງດັ່ງກ່າວຈະດຳເນີນໄປເປັນເວລາ 7 ວັນ, ແຕ່ວັນທີ 5 ຫາວັນທີ 11 ກຸມພາ 2026 ໃນເວລາ 8 ໂມງ 30 ຫາເວລາ 17 ໂມງ, ເຂົ້າຊົມໂດຍບໍ່ເສຍຄ່າ. ງານລ້ຽງສິລະປະສະເຫຼີມສະຫຼອງບຸນປີໃໝ່ຈີນປີ 2026 ລະຫວ່າງລາວ ແລະ ຈີນ ໄດ້ຈັດຂຶ້ນໃນຄ່ຳຄືນຂອງວັນທີ 5 ກຸມພາ 2026. ໃຫ້ກຽດເຂົ້າຮ່ວມງານດັ່ງກ່າວມີທ່ານ ຄຳມອນ ຈັນທະຈິດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານນາງ ຟາງ ຫົງ ເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານນາງ ດາລະນີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ໄຊ ຊຽງຫຼົງ ຄະນະກຳມະການພັກແຂວງຢຸນນານ, ຮອງຫົວໜ້າຄະນະໂຄສະນາອົບຮົມພັກຄອມມູນິດຈີນແຂວງຢຸນນານ ພ້ອມພາກສ່ວນທີ່ກ່ຽວຂ້ອງທັງສອງຝ່າຍ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານນາງ ຟາງ ຫົງ ໄດ້ກ່າວວ່າ ໃນທ່າມກາງບັນຍາກາດທີ່ທົ່ວປວງຊົນທັງຊາດພວມສະເຫຼີມສະຫຼອງບຸນກຸດຈີນປີມະເມຍ ຫຼື ປີມ້າ ທີ່ກຳລັງຈະໝູນວຽນມາເຖິງນີ້, ພວກເຮົາໄດ້ມາເຕົ້າໂຮມກັນຢ່າງພ້ອມພຽງ ເພື່ອຮ່ວມກັນຊົມງານລາຍການສະແດງສິລະປະສະຫຼອງບຸນກຸດຈີນຂ້າມຊາດລະຫວ່າງລາວ ແລະ ຈີນ ປະຈຳປີ 2026. ບຸນກຸດຈີນແມ່ນບຸນປະເພນີທີ່ສຳຄັນທີ່ສຸດຂອງປະຊາຊົນຈີນ ແລະ ໄດ້ຖືກຈົດບັນທຶກເປັນມໍລະດົກວັດທະນະທຳນາມະທຳຂອງມວນມະນຸດ ໂດຍອົງການຢູເນສໂກ ໃນນາມເປັນສັນຍະລັກທາງດ້ານວັດທະນະທຳທີ່ບົ່ງບອກເຖິງການມາພົບປະສັງສັນ, ຄວາມກົມກຽວ ແລະ ການອວຍພອນ. ບຸນກຸດຈີນໄດ້ກາຍເປັນບຸນປະເພນີທີ່ທົ່ວໂລກຮ່ວມກັນສະເຫຼີມສະຫຼອງ. ບຸນກຸດຈີນບໍ່ພຽງແຕ່ແມ່ນຊ່ວງເວລາແຫ່ງການແບ່ງປັນຄວາມເບີກບານມ່ວນຊື່ນ ແລະ ສົ່ງມອບຄວາມຫວັງເທົ່ານັ້ນ, ແຕ່ຍັງເປັນການຊຸກຍູ້ການແລກປ່ຽນທາງວັດທະນະທຳ ແລະ ເພີ່ມທະວີຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ. ໃນຄ່ຳຄືນນີ້, ນັກສິລະປິນຈາກສອງຊາດລາວ ແລະ ຈີນ ໄດ້ຂຶ້ນເວທີສະແດງຮ່ວມກັນ ເພື່ອມອບຄວາມສຸກທາງດ້ານວັດທະນະທຳອັນດີງາມ, ເຊິ່ງຈະເປັນການຊຸກຍູ້ການແລກປ່ຽນຮຽນຮູ້ອາລິຍະທຳລະຫວ່າງລາວ ແລະ ຈີນ ໃຫ້ມີຄວາມແໜ້ນແຟ້ນກວ່າເກົ່າ, ພ້ອມທັງສົ່ງເສີມຄວາມຮັກແພງ ແລະ ການເຊື່ອມໂຍງຈິດໃຈຂອງປະຊາຊົນທັງສອງຊາດໃຫ້ນັບມື້ນັບເລິກເຊິ່ງຂຶ້ນ. ເຊິ່ງການສະແດງຄັ້ງນີ້ປະກອບມີຮ້ອງເພງ ແລະ ຟ້ອນ ທີ່ມີຊື່ວ່າ ບົດເພງແຫ່ງຄວາມສິລິມຸງຄຸນ, ບົດຟ້ອນນົກຂານຕ້ອນຮັບແສງຕາເວັນໃໝ່, ບົດຟ້ອນນາງແກ້ວ, ສຽງເພງມ່ວນຊື່ນຂອງເສັ້ນທາງແຫ່ງມິດຕະພາບ, ເພງຮັກຂອງເຜົ່າອີຊູ ແລະ ອື່ນໆ ທີ່ເປັນການສະແດງຈາກສິລະປິນສາທາລະນະລັດປະຊາຊົນຈີນ ຮ່ວມກັບນັກສິລະປິນສາທາລະນະລັດປະຊາທິປະໄຕປະຊາຊົນລາວ. ເຊິ່ງທຸກການສະແດງນອກຈາກຈະສະແດງເຖິງວິຖີການດຳລົງຊີວິດ, ສະແດງເຖິງຮີດຄອງປະເພນີອັນດີງາມຂອງປະຊາຊົນສອງຊາດລາວ-ຈີນແລ້ວ, ຍັງເປັນການເສີມຂະຫຍາຍສາຍພົວພັນມິດຕະພາບຂອງສອງຊາດລາວ-ຈີນ ທີ່ມີມາແຕ່ດົນນານແລ້ວ ໃຫ້ນັບມື້ນັບດີຂຶ້ນ. ໄດ້ມີກອງປະຊຸມສົນທະນາກ່ຽວກັບການສ້າງຄູ່ຮ່ວມຊະຕາກຳລາວ-ຈີນ ພາຍໃຕ້ຫົວຂໍ້ ກ້າວໄປທາງໜ້າປີ 2026. ກອງປະຊຸມຄັ້ງນີ້ໄດ້ກາຍເປັນໂອກາດອັນດີໃນການທົບທວນຄືນໝາກຜົນຂອງການຮ່ວມມືສອງຝ່າຍລາວ-ຈີນໃນປີຜ່ານມາ. ກອງປະຊຸມໄດ້ຈັດຂຶ້ນໃນຕອນແລງຂອງວັນທີ 5 ກຸມພາ 2026 ທີ່ຜ່ານມາ ທີ່ນະຄອນຫຼວງວຽງຈັນ, ໂດຍເປັນກຽດເຂົ້າຮ່ວມຂອງທ່ານ ດາວສະຫວັນ ເຄືອມີໄຊ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ທ່ານ ສາຄອນ ພົມມະລາດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ຢູ ຢຸນສຽນ ຮອງຫົວໜ້າກົມພາສາຕ່າງປະເທດແຫ່ງຊາດຈີນ, ທ່ານ ສິງ ຈີ້ເຊິງ ຮອງຫົວໜ້າສະຖາບັນການຕ່າງປະເທດຈີນ, ທ່ານນາງ ຟາງ ຫົງ ເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນປະຈຳລາວ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ບັນດາຄະນະປະທານໄດ້ຜັດປ່ຽນກັນຂຶ້ນມີຄຳເຫັນຕໍ່ກອງປະຊຸມ, ເຊິ່ງໄດ້ຍົກໃຫ້ເຫັນຄວາມເປັນມາ ແລະ ການພົວພັນຮ່ວມມື ສປປ ລາວ ແລະ ສປ ຈີນ ເປັນປະເທດບ້ານໃກ້ເຮືອນຄຽງ ທີ່ມີສາຍພູ ແລະ ສາຍນ້ຳຕິດຈອດກັນ, ມີສາຍພົວພັນມິດຕະພາບອັນສະໜິດສະໜົມ ແລະ ຊ່ວຍເຫຼືອເຊິ່ງກັນແລະກັນມາແຕ່ບູຮານນະການ, ໂດຍໄດ້ໃຫ້ການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນຕະຫຼອດ ບົນຈິດໃຈແຫ່ງຄວາມສາມັກຄີ, ຮັກແພງ, ເອື້ອເຟື້ອເຜື່ອແຜ່ຕໍ່ກັນ, ເຊິ່ງໄດ້ກາຍເປັນພື້ນຖານອັນແໜ້ນແກ່ນໃນການສ້າງຕັ້ງສາຍພົວພັນການທູດຮ່ວມກັນຢ່າງເປັນທາງການ ໃນວັນທີ 25 ເມສາ 1961. ນັບຕັ້ງແຕ່ນັ້ນມາ, ການພົວພັນ ແລະ ການຮ່ວມມືລະຫວ່າງສອງປະເທດລາວ-ຈີນ ທັງໃນຂອບສອງຝ່າຍ ແລະ ຫຼາຍຝ່າຍ, ໂດຍສະເພາະໃນຂອບສອງຝ່າຍ ໄດ້ຮັບການເພີ່ມພູນຄູນສ້າງ ແລະ ຍົກລະດັບຂຶ້ນຢ່າງບໍ່ຢຸດຢັ້ງສູ່ຄຸນນະພາບໃໝ່ ຈາກປະເທດບ້ານໃກ້ເຮືອນຄຽງທີ່ດີ, ເພື່ອນມິດທີ່ດີ, ສະຫາຍທີ່ດີ ແລະ ຄູ່ຮ່ວມມືທີ່ດີໃນປີ 2000 ກ້າວສູ່ຄູ່ຮ່ວມມືຍຸດທະສາດຮອບດ້ານໝັ້ນຄົງຍາວນານ ຕາມທິດສີ່ດີໃນປີ 2009 ແລະ ຕໍ່ມາໄດ້ຖືກຍົກລະດັບມາເປັນຄູ່ຮ່ວມຊະຕາກຳລາວ-ຈີນໃນປີ 2019. ປັດຈຸບັນທັງສອງຝ່າຍກຳລັງສຸມໃສ່ຈັດຕັ້ງປະຕິບັດແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນໄລຍະທີ 2 2024 ຫາ 2028 ໃຫ້ເກີດດອກອອກຜົນສູງສຸດ. ຕະຫຼອດໄລຍະຜ່ານມາ, ການຮ່ວມມືລາວ-ຈີນບໍ່ພຽງແຕ່ຖືກບັນທຶກຢູ່ໃນເອກະສານເທົ່ານັ້ນ, ແຕ່ໄດ້ນຳເອົາຜົນປະໂຫຍດຕົວຈິງມາສູ່ສອງພັກ, ສອງລັດ ແລະ ປະຊາຊົນສອງຊາດ. ອັນພົ້ນເດັ່ນກໍແມ່ນໂຄງການລົດໄຟລາວ-ຈີນ ພາຍໃຕ້ຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ທີ່ໄດ້ເປີດນຳໃຊ້ປະມານເວລາ 4 ປີ, ເຊິ່ງໄດ້ເປີດນຳໃຊ້ມາເປັນເວລາ 4 ປີແລ້ວ. ໄດ້ກາຍເປັນໂຄງການຕົວທີ່ເປັນຂົວຕໍ່ແຫ່ງການເຊື່ອມໂຍງປະຊາຊົນສອງຊາດລາວ-ຈີນ. ເສັ້ນທາງລົດໄຟລາວ-ຈີນ ໄດ້ເຮັດໃຫ້ການເດີນທາງຈາກນະຄອນຫຼວງວຽງຈັນ ຫາຄຸນໝິງ ສາທາລະນະລັດປະຊາຊົນຈີນ ມີຄວາມສະດວກສະບາຍ, ວ່ອງໄວ ແລະ ປະຢັດຄ່າໃຊ້ຈ່າຍຢ່າງບໍ່ເຄີຍມີມາກ່ອນ. ນອກຈາກນັ້ນ, ໂຄງການເຊື່ອມຕໍ່ຕາຂ່າຍໄຟຟ້າ 500 ກິໂລໂວນ ລາວ-ຈີນ ຊ່ວງຜ່ານປະເທດລາວກຳລັງຈະສຳເລັດ, ເຊິ່ງຈະຊ່ວຍໃຫ້ລາວກ້າວໄປສູ່ການເປັນສູນກາງເຊື່ອມຕໍ່ພະລັງງານສະອາດ ຂອງອະນຸພາກພື້ນແມ່ນ້ຳຂອງ, ແມ່ນ້ຳລ້ານຊ້າງ. ໂຄງການເຫຼົ່ານີ້ສ້າງຂຶ້ນບົນພື້ນຖານແນວຄວາມຄິດຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ, ຄຽງຄູ່ກັບບັນດາໂຄງການທີ່ກ່ຽວກັບຊີວິດການເປັນຢູ່ຂອງປະຊາຊົນ ເຊັ່ນ ໂຄງການພັດທະນາກະສິກຳ, ການຫຼຸດຜ່ອນຄວາມທຸກຍາກ, ການສຶກສາ ແລະ ອື່ນໆ, ເຮັດໃຫ້ປະຊາຊົນສອງປະເທດໄດ້ຮັບຜົນປະໂຫຍດຈາກໂຄງການຮ່ວມມືຢ່າງແທ້ຈິງ. ໂອກາດນີ້ຍັງໄດ້ມີພິທີເປີດໂຕປຶ້ມໃໝ່ຕື່ມອີກ. ທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຮັບຊົມສະຖານະການຂ່າວທີ່ເກີດຂຶ້ນຢູ່ຕ່າງປະເທດ ພ້ອມດ້ວຍຂ່າວກິລາ.